ລະຕອນນີ້ເຮົາກໍເດີນທາງມາຮອດທ່າຫຼັງ ຈາກຫຼັກ 20 ເສັ້ນທາງໝາຍເລກ 8 ເນາະ ແລ້ວແຍກຂວາອອກມາເສັ້ນທາງ A3 ເນີ້ຍເຈົ້າ ເດີນທາງຕາມເສັ້ນທາງ A3 ມາຮອດອ່າງນ້ຳເທີນ ບໍລິເວນນີ້ຮ້ອງອ່າງນ້ຳເທີນ ອ່າງນ້ຳເທີນ ບ້ານຫຍັງ ບ້ານທ່າຫຼັງ ບ້ານທ່າຫຼັງ. ຈຸດນີ້ເປັນຈຸດໜຶ່ງທີ່ວ່າຢູ່ໃນວົງຈອນເດີນລຸບ ແລະ ເປັນຈຸດທີ່ວ່າໄດ້ຮັບການສົນໃຈຂອງນັກທ່ອງທ່ຽວຫຼາຍເປັນພິເສດອີກ ເພາະວ່ານັກທ່ອງທ່ຽວທີ່ເດີນທາງເດີນລຸບ ສ່ວນໃຫຍ່ຊິມາພັກຢູ່ນີ້ເນາະ ບໍລິເວນທ່າຫຼັງນີ້ ແລ້ວກິດຈະກຳຢູ່ນີ້ກໍຫຼາກຫຼາຍ ໜຶ່ງໃນຫັ້ນເປັນປີນຕຶກ ການລ່ອງເຮືອໄປຕົກປາ ຕຶກເບັດ ບ້ານເຮົາຮ້ອງ ແລະ ຈຸດນີ້ຍັງເປັນອີກຈຸດໜຶ່ງທີ່ວ່ານັກທ່ອງທ່ຽວສາມາດລ່ອງເຮືອໄປນອນຕາມເກາະດອນຕ່າງໆ ມາຕັ້ງແຄມແຄມປິ້ງກັນເນາະ. ດຽວເຮົາຊິພາໄປເບິ່ງຫ້ອງນອນທີ່ວ່າທາງໂຄງການເຮົາໄດ້ມາປັບປຸງໃຫ້ເປັນຫ້ອງນອນມາດຕະຖານ ຖືວ່າມາດຕະຖານຖືວ່າສາກົນແຫຼະ. ດຽວເຮົາຊິພາໄປເບິ່ງຫ້ອງນອນກ່ອນເນາະ ແລ້ວເຮົາຈະໄປເບິ່ງວິຖີຊີວິດຂອງປະຊາຊົນໃນໝູ່ບ້ານທີ່ເຂົາເຈົ້າຫາປາ. ເຈົ້າ ໄປ. ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າຄືດິນແດນ. ແລະ ຈຸດນີ້ແມ່ນເຮືອນພັກສະບາຍດີ ເຊິ່ງບໍລິເວນເຮືອນພັກເພິ່ນກໍມີຫຼາຍກິດຈະກຳເນາະ. ນີ້ແມ່ນຕົວຢ່າງແຄມປິ້ງ ທີ່ນັກທ່ອງທ່ຽວ ນີ້ແຫຼະ ນັກທ່ອງທ່ຽວທີ່ຂີ່ລົດຈາກນີ້ມາເນາະ ຕາມເສັ້ນທາງ. ດຽວເຮົາຊິພາໄປເບິ່ງນັກທ່ອງທ່ຽວ ກິດຈະກຳ. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ເຮົາອອກຈາກເຮືອນພັກສະບາຍດີແລ້ວ ເຮົາຊິໄປອີກບ່ອນໜຶ່ງທີ່ວ່າໂຄງການໄດ້ເຮັດຫ້ອງສາທິດ ຫຼືວ່າເປັນຫ້ອງທີ່ໄດ້ມາດຕະຖານອີກບ່ອນໜຶ່ງເນາະ. ດຽວເຮົາຊິ ບັນຍາກາດຢູ່ທ່າຫຼັງເຢັນດີເນາະ ເຢັນດີ ຈົນໜາວພຸ້ນແຫຼະ ດຽວນີ້ນະ. ເຊິ່ງທີມງານເຮົາ ທີມງານທີ່ມານຳກັນເນາະ ມາສຳຫຼວດ ຫຼືວ່າມາກວດວຽກ ເອົາບໍ່ແມ່ນກວດໂຄງການເຮົາອີກ. ດຽວອອກໄປນີ້ແລ້ວເຮົາຊິໃຫ້ເບິ່ງ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ ພວກເຮົາຕ້ອງຮ່ວມກັນ ພວກເຮົາຕ້ອງຊ່ວຍກັນຮັກສາ ໃຊ້ເວລາໃຫ້. ເຈົ້າ ມື້ນີ້ຈັ່ງເຫັນເນາະ. ເຈົ້າ ດີໃຈບໍ່? ໂດຍ ດີໃຈແລ້ວ. ໂອ້ ຢາກໄດ້ອີກບໍ່? ກໍຢາກໄດ້ອີກຫັ້ນແຫຼະ. ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າ